ສະບາຍດີທຸກຄົນ, ມື້ນີ້ຈະມາສອນວິທີການເພີ່ມຜູ້ຕິດຕາມເນາະ ແລະ ວິທີການເພີ່ມປຸ່ມຕິດຕາມເນາະ ຄືບໍ່ມີຂີດຈຳກັດເນາະ. ເຟສມັນຈະຈຳກັດໃຫ້ບໍ່ເກີນ 5000 ຄົນເນາະ, ແຕ່ວິທີການເພີ່ມໃຫ້ຄົນອື່ນມາຕິດຕາມເຮົາ ຂັ້ນຕອນທີໜຶ່ງ ໃຫ້ທຸກຄົນຄລິກເຂົ້າໄປຕົວນີ້ເລີຍເນາະ, ເລື່ອນຂຶ້ນມາ ແລ້ວກໍຄວາມເປັນສ່ວນຕົວ, ການຕັ້ງຄ່າ ແລະ ຄວາມເປັນສ່ວນຕົວ. ແລ້ວກໍຄວາມເປັນສ່ວນຕົວ, ທີ່ການຕັ້ງຄ່າ ແລ້ວໃຫ້ທຸກຄົນເລື່ອນຂຶ້ນມາ ວິທີຜູ້ອື່ນ ໃຫ້ທຸກຄົນຄລິກເຂົ້າໄປ ວິທີຜູ້ອື່ນຄົ້ນຫາ ແລະ ຕິດຕາມຄົນ ໃຫ້ເຮົາຄລິກເຂົ້າໄປ ແລ້ວກໍຄລິກໂຕ ໃຫ້ເຮົາຄລິກເພື່ອນຂອງເພື່ອນເນາະທຸກຄົນ. ແລ້ວກໍກົດບັນທຶກ ແລ້ວກໍກັບຂຶ້ນມາ ແລ້ວກໍຄລິກຜູ້ຕິດຕາມ ແລະ ເນື້ອຫາສາທາລະນະ ໃຫ້ເຮົາຄລິກເຂົ້າໄປ. ແລ້ວໃຫ້ເຮົາຄລິກໃສ່ສາທາລະນະ ແລ້ວກໍບັນທຶກ. ຈາກນັ້ນໃຫ້ທຸກຄົນໄປເຊັກຫຼັງບ້ານວ່າມັນຈະໄດ້ຫຼືບໍ່ໄດ້ເນາະ. ໃຫ້ເຮົາຄລິກຕົວນີ້ເລີຍເນາະ, ສາມຈ້ຳຕົວນີ້ ແລ້ວກໍຄລິກດູໃນມຸມມອງ. ນີ້ມັນຈະໄດ້ແລ້ວເນາະທຸກຄົນ, ຕິດຕາມເນາະ. ຖ້າຄລິບນີ້ມີປະໂຫຍດກະຢ່າລືມກົດໄລກົດແຊ ແລະ ກົດຕິດຕາມຊ່ອງເພື່ອເປັນກຳລັງໃຈເດີພີ່ນ້ອງ. ຂໍຂອບໃຈ. ເປັນການສິ້ນສຸດເນາະ. ສຳລັບຄລິບນີ້ມີປະໂຫຍດກະຝາກກົດໄລ ແລະ ກົດແຊ ກົດຕິດຕາມຊ່ອງເພື່ອເປັນກຳລັງໃຈເດີພີ່ນ້ອງ. ຂໍຂອບໃຈ.